ລົບເອົາເລີຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ບາຍບາຍ ບາຍບາຍໄປ. ກາບສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະມື້ນີ້ກະພາລູກພາເມຍເຂົ້າໄຮ່ຄືເກົ່າ, ກໍຄືເຮົາຊິໄປເກັບໝາກພິກມື້ນີ້ເນາະ. ໝາກພິກອັນນີ້ກະສຸກແລ້ວ ແຕ່ວ່າມັນຈັກເບິດແລ້ວ ເບິດລະດູການຂອງມັນ, ແຕ່ວ່າເຮົາກໍຕ້ອງໄດ້ເກັບ ເພາະວ່າມັນມີບາງຕົ້ນເນາະ ມັນມີໝາກຕົວສຸກເນາະ, ກໍເລີຍຕ້ອງໄດ້ໄປເກັບ. ບໍ່ຮູ້ວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດ, ໜ້າຈະປະມານ ເອົານີ້ປະມານສ່ຳນີ້ແຫຼະ ໝາກພິກຂອງເຮົາ ຖ້າວ່າເບິດເຮົາເກັບ. ແລ້ວກໍເຮົາຫົດສວນຜັກກ່ອນເນາະ ແລ້ວກໍຈຶ່ງມາເກັບພືດຜັກ ມາເກັບໝາກພິກ ແລ້ວກໍຈຶ່ງມາເຮັດກິນເຮັດຢາກ. ມື້ນີ້ເຮົາກໍຖືເຂົ້ານ້ຳມານຳ ມາເຮັດກິນເຮັດຢາກຢູ່ຖຽງໄຮ່ເນາະ. ມື້ນີ້ກໍນ້ອງແພງກໍມານຳ ເພາະວ່າຢ້ານປະຢູ່ບ້ານນີ້ບໍ່ໄດ້ກິນນົມ ຫຼືວ່າຍ້ອນບໍ່ໄດ້ກິນນົມຫັ້ນ ເຮັດໃຫ້ນ້ອງແພງນີ້ເຈັບທ້ອງເນາະ ເຈັບທ້ອງຕະຫຼອດ ກໍເລີຍເອົານ້ອງແພງມານຳຢູ່ນີ້ເນາະ ເພື່ອໃຫ້ຢູ່ໃກ້ຊິດກັບເຮົາ ໃຫ້ໄດ້ກິນນົມມາຫຼາຍເນາະ. ຖ້າວ່າເຮົາປະຢູ່ບ້ານ ນ້ອງແພງກໍບໍ່ໄດ້ກິນນົມ ເພາະສະນັ້ນເຮົາກໍເລີຍເອົາມານຳເນາະ. ເອົ້າ ບໍ່ຫຼາຍຢ່າຫ່າງ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິເລີ່ມອອກໄປຫົດສວນເນາະ ຫົດສວນຜັກຂອງເຮົາ. ມື້ວານເຮົາກະເຂົ້າຄືກັນກັບນ້ອງພອຍນີ້ແຫຼະ. ຕອນນີ້ເຮົາຫົດສວນຜັກກະລຽບຮ້ອຍພີ່ນ້ອງເນາະ. ບັດນີ້ເຮົາຊິພານ້ອງພອຍເກັບໝາກພິກໄປ. ນີ້ຈົກໄປ. ສ່ວນເມຍນີ້ລົງໄປກ່ອນແລ້ວ ລົງເກັບໝາກພິກຢູ່ລຸ່ມຫັ້ນເນາະ. ໄປນ້ອງພອຍ. ນ້ອງພອຍຈະເລີ່ມເກັບເລີຍໝາກພິກຂອງເຮົາ. ເອົາ ເກັບເລີຍ. ພິກອັນນີ້ກະບໍ່ມີໃບແລ້ວນີ້ ມັນຫຼົ່ນເບິດແລ້ວ. ນັບມື້ນັບກະບໍ່ຢາກມີແລ້ວໝາກພິກນີ້ ປິດລະດູການ. ບ້ານເຮົານີ້ໝາກພິກນີ້ມັນຈະຫຼົ່ນຮອດເດືອນ 1 ເດືອນ 2 ນີ້ ຮ້ອນແຮງ ໝາກພິກກະມັນແຫ້ງ ມັນຫຼົ່ນ. ຊ່ວງທີ່ໝາກພິກງາມນີ້ແມ່ນຊ່ວງລະດູເດືອນ 5 ເດືອນ 6 ນີ້ແຫຼະ ຊ່ວງຍາມຝົນແຫຼະ. ຍາມແລ້ງກະປູກອີ່ຫຍັງອີ່ຫຍັງກະບໍ່ຄ່ອຍເກີດເນາະ. ພີ່ນ້ອງເບິ່ງນີ້ ໃບນີ້ບໍ່ສູ່ມີແລ້ວ ໝາກພິກນີ້ ໝາກພິກ ອາມີໄລຍະຊ່ວງເດ້ ຕອນນີ້ກະລຽບຮ້ອຍ ເຮົາເກັບໝາກພິກເນາະ. ພໍດີເລີຍ ໄດ້ຖ້ວຍໜຶ່ງນີ້ ໝາກພິກ. ບັດນີ້ມີແຕ່ເຮົາຊິຫາເກັບພືດຜັກເລີຍເນາະ ພານ້ອງພອຍຫາເກັບພືດຜັກ ແລ້ວຈຶ່ງມາເຮັດອາຫານທ່ຽງກິນເນາະ. ໝາກພິກຂອງເຮົາກະມັນແຫ້ງ ມັນຫຼົ່ນເບິດແລ້ວນີ້ ໄດ້ແຕ່ສ່ຳນີ້ແຫຼະ. ບໍ່ຄືຊ່ວງເຮົາເກັບຊຸດກ່ອນນີ້ ເກັບບໍ່ຢາກເບິດໄດ້ມື້ໜຶ່ງ ເພາະວ່າເຮົາເກັບໄດ້ນີ້ປະມານຄຸເຄິ່ງ ສະພາສ່ຳນີ້ນີ້ປະມານນີ້ແຫຼະ ເຕັມ ຊ່ວງເຮົາເກັບຊ່ວງມັນດົກ ແຕ່ວ່າດຽວນີ້ບໍ່ມີແລ້ວ. ອ້າວ ຫຼົກເລີຍ ແຕ່ນີ້ດຶງ ໄດ້ບໍ່ນ້ອງພອຍ? ນີ້ໆ ເຮົາຈະຫຼົກເອົາໂຕດອກນີ້ພີ່ນ້ອງເນາະ. ຫຼົກເອົາເລີຍ. ໂອ້ ຕົ້ນໜຶ່ງກະພໍແລ້ວນີ້. ເກັບເລີຍ. ນີ້ໆ ເກັບຕົວນີ້ອີກ. ຜັກອີ່ຕູນີ້ກະຈະຂຽວແຫ້ງພີ່ນ້ອງເນາະ. ເກັບເອົາມາໃສ່ແກງຈັກໜ້ອຍນະ. ເກັບຜັກກູດພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກເນາະ ແຕ່ເຮົາຊິມາເຮັດອາຫານເລີຍເນາະ. ສຸກດາກ ດາກກະປູຣານ ເຮົາຊິແກງເອົາພີ່ນ້ອງເນາະ ຜັກຂອງເຮົາ ແກງໃສ່ປາແຫ້ງເນາະ. ເຮົາຈະຖືປາແຫ້ງແຕ່ບ້ານສອງສາມໂຕ. ນີ້ແຫຼະປາຂອງເຮົານີ້ ສາມໂຕພີ່ນ້ອງເນາະ ປາທີ່ພໍ່ເຖົ້າແບ່ງມາໃຫ້. ເຮົາຊິເອົາປານີ້ແຫຼະມາແກງໃສ່ຜັກຂອງເຮົາ ເຮົາຊິແກງລວມເລີຍນີ້ ມີດອກໝາກບວບ ແລ້ວກະມີຜັກກູດເນາະ ແລ້ວກະຜັກກາດອີກໃສ່ໜ້ອຍໜຶ່ງ ເຮົາຕື່ມ ແກງປະສົມເລີຍ. ອັນນີ້ແມ່ນໄຂ່ຂອງນ້ອງພອຍນີ້ ຕົ້ມໄວ້ລຽບຮ້ອຍ ຈັກໜ້ອຍເຮົາຈຶ່ງໃຫ້ນະ. ຊອຍຂີງນີ້ ເດີ ຊອຍໄຂ່. ນີ້ຊອຍຂ່າອີກ. ທຸບຫົວສີໄຄ. ນ້ຳທີ່ເຮົາຕົ້ມກະຟົດລຽບຮ້ອຍ ບໍ່ໄດ້ໃສ່ຫົວສີໄຄ ໃສ່ຂ່າ ໃສ່ຂ່າເນາະ ແລ້ວກະໃສ່ຂີງ ໃສ່ເກືອ ແລ້ວກະໃສ່ພິກກະທຽມເນາະ ຕຳ ຕາມດ້ວຍປາຂອງເຮົາເລີຍພີ່ນ້ອງ. ຕາມດ້ວຍ ຕົ້ມເປັນໂຕເລີຍພີ່ນ້ອງເນາະ. ເວຕາແກ້ວ ໂອເລແຮ. ພີ່ນ້ອງ ຕົ້ມປາຂອງເຮົາ ຕົ້ມປາໃສ່ຜັກຈັກໜ້ອຍເນາະ. ເປັນປາທຳມະຊາດນີ້ ປາຊະນິດນີ້ນີ້ແຊບເນາະ ແຕ່ວ່າດຽວນີ້ນີ້ຫາກໍບໍ່ຄ່ອຍໄດ້ແລ້ວ ປານີ້. ອັນໜຶ່ງມາຊ່ວງນີ້ນີ້ນ້ຳຍັງຫຼາຍ ຫາປາບໍ່ໄດ້. ອັນນີ້ເຮົາຈະຕົ້ມໄຂ່ໃຫ້ນ້ອງແພງນ້ອງພອຍກິນ. ເມຍຕົ້ມມາແຕ່ບ້ານລຽບຮ້ອຍແລ້ວ. ນ້ອງແພງກໍຢືນໄດ້ແລ້ວດຽວນີ້. ຖ້າວ່ານ້ອງແພງນີ້ບໍ່ເຈັບ ໜ້າຈະຍ່າງໄດ້ສອງສາມກ້າວແຫຼະ. ກາດແຕ່ຫາຈິກາດ. ນ້ອງແພງຢາກກິນແລ້ວ. ດັງດູກັກເລີຍ. ກົດຈະນາຈ້າ. ບັດນີ້ເຮົາຊິໃສ່ຜັກຂອງເຮົາເລີຍເນາະ. ໂອ້ ເຫຼືອແຫຼະ ໃສ່ສ່ວນກາດມັນກ່ອນເນາະ. ຈັກໜ້ອຍຈຶ່ງໃສ່ພວກຜັກກູດກັບຜັກບວບເນາະ ຫຼືວ່າດອກບວບເນາະ. ໃສ່ກາດມັນກ່ອນ ແລ້ວຈຶ່ງໃສ່ໃບ. ນ້ອງແພງກະກິນ ເອົາ ກິນ ກິນ ບໍ່ຄາຍ ກິນ. ເຮັດອັງອະໄດຢາບູຈາ. ບັດນີ້ເຮົາຊິໃສ່ຜັກກູດສຸດທ້າຍເນາະ. ຜັກກູດນີ້ສຸກງ່າຍພີ່ນ້ອງ. ສຸດທ້າຍນີ້ເຮົາຈະໃສ່ຜັກອີ່ຕູນີ້. ໃສ່ຫອມບົ່ວ ຮຽບຮ້ອຍ ແກງຂອງເຮົາ. ປານີ້ເຮົາແກງເປັນໂຕເລີຍ ຕົ້ມເປັນໂຕນີ້. ຖ້າວ່າເຮົາບິມັນຊິມຸ່ນເນາະ. ກິນມັນຊິຍາກເນາະ ມີກະດູກຫຼາຍ. ໂອ້ຍ ປົງຢູ່ລຸ່ມເລີຍພີ່ນ້ອງເນາະ. ປົງຢູ່ນີ້ນີ້ ນ້ອງແພງມານັ່ງຢູ່ນີ້. ຮຽບຮ້ອຍພີ່ນ້ອງເນາະ ແກງຂອງເຮົາ. ບັດນີ້ເຮົາຈະເທນ້ຳໃສ່ເລີຍ. ໂປເລ ໂປເລ ຕັບມື ຕັບມືເດີ. ໄດ້ແລ້ວ ສ່ຳນີ້ ໃສ່ນ້ຳຈັກໜ້ອຍຈຶ່ງຕັກໃໝ່ອີກນ້ຳ. ອັນນີ້ແມ່ນແຈ່ວປຸງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ຕົ້ມປາແຫ້ງ ໃສ່ຜັກກາດ ຍອດບວບ ໃສ່ຜັກກູດເນາະ ແລ້ວກະມີແຈ່ວພີ່ນ້ອງເນາະ ແຈ່ວ. ສຳລັບອາຫານທ່ຽງຂອງເຮົາກະບັດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ໂອ້ຍ ມື້ນີ້ກິນຫຍັງ? ໄດ້ຫຍັງກິນ ນ້ອງພອຍ? ຕົ້ມປາ ຕົ້ມປາ ຕົ້ມປາ. ຈ້າເຢ້ ຈ້າ ຕອລາຕອລໃນຈ້າ. ຄ່ອຍໆກິນເດີນ້ອງພອຍ ມີກະດູກກາງເດ້. ຄັນວ່າເລື່ອງກໍຈະຊັດເອງ.